ໂດຍສະບາຍດີ, ເຮົາຈະມາແນະນຳກ່ຽວກັບການຕັ້ງຄ່າລັອກເຄື່ອງເນາະ ແລ້ວກະລັອກແອັບ. ໂດຍກ່ອນອື່ນໃຫ້ເຂົ້າໄປທີ່ເຊັດຕິ້ງ. ຫຼັງຈາກເຂົ້າມາທີ່ເຊັດຕິ້ງຮຽບຮ້ອຍແລ້ວເນາະ ໃຫ້ເຮົາເລື່ອນລົງມາບ່ອນພາສເວີດຕົວນີ້ເນາະ ຊີຄິວຣິຕີ້ ຕິກເຂົ້າໄປ ກົດພາສເວີດຕົວນີ້. ໂຕເທິງຈະເປັນຮູບແບບຂອງການແຕ້ມຮູບ ແລະ ໂຕລຸ່ມຈະເປັນສີ່ຕົວເລກ ແລ້ວກະໂຕຖັດມາກໍຈະເປັນລະຫັດຜ່ານ ຊຶ່ງເຮົາສາມາດໃສ່ຕົວເລກບົນໜັງສືກໍໄດ້ເນາະ ເອົາແຕ່ເຮົາຖະໜັດ. ສຳລັບເຮົາ ເຮົາຖະໜັດສີ່ຕົວເລກຫຼາຍກວ່າ ເພາະວ່າມັນງ່າຍ ແລ້ວກໍໄວ ເວລາເຮົາປົດລັອກເຄື່ອງນີ້ ກໍກົດໄປ ແລ້ວກໍໃສ່ຄືຂອງເຮົາ ໃສ່ເຂົ້າໄປ ກົດເນັກ ໃສ່ເຂົ້າໄປ. ໂອເຄ ກົດເນັກ ຮຽບຮ້ອຍລະ. ທີນີ້ເຮົາມາຕັ້ງເຟສອັນລັອກ ຄືອັນລັອກດ້ວຍໃບໜ້າເນາະ ໃຫ້ກົດຕົວນີ້ປຶບ ແລ້ວກະໃສ່ລະຫັດຢືນຢັນອີກເທື່ອໜຶ່ງ ໂດຍຄືລະຫັດລັອກຈໍທີ່ເຮົາໃສ່ໄວ້ຫັ້ນແຫຼະ. ໂດຍ ໂອເຄ ກົດເນັກ ແລ້ວໃຫ້ເຮົາໃສ່ໜ້າໃຫ້ເຄິ່ງກັບວົງມົນທີ່ມັນຂຶ້ນມາເນາະ ກົດເນັກໄປ. ໂອເຄ ຮຽບຮ້ອຍແລ້ວ ກົດຍອມຮັບເລີຍ. ທີນີ້ໂຕເຄື່ອງເຮົາກະຈະຖືກລັອກແລ້ວເນາະ. ດຽວເຮົາມາລອງລັອກ ປັບ ອັນນີ້ເຮົາສະແກນດ້ວຍໃບໜ້າເນາະ ສະໄລປຶບ ອັນລັອກໄດ້ເລີຍເນາະ. ເຮົາປິດກ້ອງໄວ້ປຶບ ສະໄລ ຍັງມີລະຫັດ. ໂອເຄ ເຮົາກໍໃສ່ລະຫັດຂອງເຮົາເຂົ້າໄປ ປົດລັອກໄດ້. ທີນີ້ເຮົາມາຕັ້ງຄ່າລັອກແອັບເນາະ ໃຫ້ເຂົ້າໄປທີ່ເຊັດຕິ້ງ ແລ້ວກໍເຂົ້າມາທີ່ແອັບ ໂດຍ ແລ້ວກໍແອັບລັອກ. ຕົວນີ້ໝາຍຄວາມວ່າເຮົາຈະເຊັດເປັນລະຫັດເພື່ອລັອກແອັບຕ່າງໆ ເພື່ອໃຫ້ສະເພາະເຮົາແຕ່ເຂົ້າໄດ້ເນາະ ຄົນອື່ນເຂົ້າຂອງເຮົາບໍ່ໄດ້. ເຮົາກໍມີແຕ່ຕິກເອົາ ຢາກລັອກແອັບໃດ ເຮົາກໍຕິກເອົາ ໂດຍ ລັອກຕົວໃດເຮົາກໍຕິກເອົາ ກໍກົດເຊັດ ແລ້ວເຮົາກໍໃສ່ແບບແຕ້ມຮູບບໍ່ ຫຼືວ່າແບບຊິໃສ່ເປັນລະຫັດຜ່ານ ໃສ່ສີ່ຕົວເລກ ອັນນີ້ຕາມແຕ່ເຮົາເນາະ. ແຕ່ອັນນີ້ເຮົາຈະໃສ່ແບບດຽວກັບແບບແຕ້ມຮູບເລີຍ ມັນນະ ໂອເຄ ໃສ່ແບບນີ້ລະ ແລ້ວກະເນັກ ແລ້ວກະ ຕົວນີ້ມັນໃຫ້ເຮົາແອັດຢູ່ໃນແອັກເຄົາເລີຍ ເຮົາກໍກົດແອັດໄປເລີຍກໍໄດ້ ຫຼືວ່ານັອດນາວກໍໄດ້ເນາະ. ໂດຍ ທີນີ້ ໂອເຄ ເຮົາກໍເປີດ ຢາກໃຫ້ມັນລັອກຕົວໃດໄວ້ ເຮົາກໍເປີດໄວ້. ໂດຍ ຢາກໃຫ້ມັນລັອກໂຄມບໍ່ ລັອກຕົວໃດ ເຮົາກໍເປີດໄວ້ເລີຍ ແລ້ວກໍກົດກັບຄືນ ແລ້ວກົດ ໂອເຄ ດຽວມາລອງເທສເບິ່ງເນາະ. ກົດເຂົ້າໄປປຶບ ອັນນີ້ເຮົາໃສ່ໃບໜ້າໄວ້ເນາະ ມັນກໍເລີຍລັອກອິນເຂົ້າມາເລີຍ. ເຮົາກົດເຂົ້າໄປປຶບ ນີ້ບໍ່ມີຮູບເນາະ ມັນເລີຍບໍ່ລັອກ. ດຽວໄປຫາວັອດແອັບປຶບ ໂອເຄ ເດ ນີ້ເຮົາກໍກົດແອັດເລີຍກໍໄດ້. Don't show again ແຄນເຊິນໄປ ກົດປົດລັອກ. ໂອເຄ ເຮົາກໍເຂົ້າໄດ້ແລ້ວເນາະ ໂດຍ ງ່າຍໆເນາະ ໂດຍ ຈົບ.